ທຸກຄົນເຊື່ອບໍ່ວ່າ ຫ້າຊີວິດທີ່ຕິດໃນຖ້ຳ ທີ່ທີມໜ່ວຍກູ້ໄພໄທໄດ້ໄປເຈີເມື່ອວານ ທຸກຄົນເຊື່ອບໍ່ວ່າ ມີຄົນລາວຄົນໜຶ່ງເນາະ ຈາກຫ້າຊີວິດທີ່ຕິດໃນຖ້ຳນັ້ນທຸກຄົນເນາະ ເຂົາບອກວ່າດີໃຈຫຼາຍທີ່ໄດ້ເຫັນໜ້າຄົນໄທ ດີໃຈຫຼາຍທີ່ເຫັນຄົນໄທມາຊ່ອຍພີ່ນ້ອງ. ນີ້ຄືຄວາມພາກພູມໃຈຂອງທີມໜ່ວຍກູ້ໄພໄທ ທຸກຄົນໄດ້ຍິນຄຳນີ້ແລ້ວມັນຊື່ນໃຈ ມັນສົດຊື່ນທຸກຄົນເດີ. ຂະໜາດເຮົາເປັນຄົນລາວນຳກັນ ເຮົາຍັງຊື່ນໃຈນະ ທີ່ຄົນລາວເຮົາທີ່ຕິດພາຍໃນຖ້ຳແລ້ວ ເຫັນຄົນໄທມາຊ່ອຍແບບນີ້ແລ້ວ ເຂົາເວົ້າວ່າດີໃຈຫຼາຍທີ່ເຫັນໜ້າຄົນໄທມາຊ່ອຍ. ມັນແບບວ່າຕື່ນຕັນໃຈແຮງທຸກຄົນເລີຍເນາະ. ຂໍຂອບຄຸນຂອບໃຈພີ່ນ້ອງຊາວໄທ ທີມໜ່ວຍກູ້ໄພໄທທຸກຄົນ ແລະ ກັບພີ່ນ້ອງຊາວລາວ ທີມໜ່ວຍກູ້ໄພລາວເນາະ ລວມທັງໜ່ວຍທີມແພດນຳທຸກຄົນເລີຍເນາະ ທີ່ຊ່ວຍເຫຼືອຄົນລາວເຮົາ ແລະ ກະຊ່ວຍເຫຼືອເພື່ອນມະນຸດດ້ວຍກັນທຸກຄົນເລີຍເນາະ ບໍ່ປະບໍ່ຖິ້ມກັນທຸກຄົນ. ນີ້ຄືນ້ຳໃຈຂອງຄົນລາວ ແລະ ໄທ ພີ່ນ້ອງເອີຍເນາະ ລົ້ນຫຼາມອີ່ຫຼີທຸກຄົນເນາະ. ຮັກແພງກັນໄວ້ພີ່ນ້ອງເດີ. ນີ້ແຫຼະສິ່ງທີ່ດີ ສິ່ງທີ່ງົດງາມພີ່ນ້ອງ. ລາວໄທຄືພີ່ນ້ອງກັນຕະຫຼອດໄປ.